ຮ້ອງເພງຊາດໃຫ້ທ່ອນກ່ອນເດີ ມື້ນີ້ເດີ. ບໍ່ໄດ້ຮ້ອງຫຼາຍມື້ ເພາະວ່າຍ້ອນຄັນຄໍ ຍ້ອນໄອ ຄັນຮ້ອງແລ້ວມັນໄອ. ສະບາຍດີເຈເຈ ສະບາຍດີເບິດທຸກທ່ານເນາະ. ສະບາຍດີພີ່ນ້ອງ ສະບາຍດີລູກຫຼານທຸກຄົນ. ຂໍຮ້ອງເພງຊາດກ່ອນເດີ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເກດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈຫຼາຍໆເດີພີ່ນ້ອງເດີ. ຊິໃຫ້ອັນຊູໂນ່ຮ້ອງໃຫ້ດອກ ເປັນເພງຊາດນີ້ ມັນຮ້ອງເອງບໍ່ໄຫວແລ້ວເນາະ ຊິໃຫ້ຊູໂນ່ຮ້ອງໃຫ້. ສະບາຍດີພີ່ນ້ອງທຸກຄົນທຸກທ່ານເດີ. ມື້ນີ້ກໍຍັງຄໍແຫບຢູ່ໜ້ອຍໜຶ່ງ ສຽງແຫບສຽງແຫ້ງເນາະ. ປະເດັນຂອງເຮົາມື້ນີ້ວ່າ ກອງກຳລັງທ້ອງຖິ່ນຂອງຈີນ ເຫັນໃຈພວກນາຍພົນທີ່ຖືກປົດ ຖືກໄລ່ ຖືກຈັບ. ໄດ້ຍິນຂ່າວວ່າຕາຍໄປແລ້ວສາມຄົນນາຍພົນ ຈັກຊິແມ່ນຜູ້ໃດ ເພາະວ່າຂ່າວເມືອງຈີນປິດ. ແຕ່ວ່າປະຊາຊົນຈີນເຂົາກໍສາຍອອກມາຢູ່. ກຳລັງທ້ອງຖິ່ນ ຂົນທະຫານເຂົ້າປັກກິ່ງ ລູກນ້ອງຂອງນາຍພົນທີ່ຖືກຈັບຖືກຂ້າໄປນັ້ນ ແປດເກົ້າຄົນ 10 ຄົນ ຮອດ 10 ຄົນແລ້ວບາດນີ້. ແລ້ວກຳລັງທະຫານບໍ່ພໍໃຈປັກກິ່ງ ບໍ່ພໍໃຈສີຈິ້ນຜິງ ເຂົາຕອບໂຕ້ສີຈິ້ນຜິງແລ້ວດຽວນີ້. ປະເທດຈີນຢູ່ໃນຂັ້ນວ່າສັບສົນ ຍັງບໍ່ຮູ້ຈັກວ່າແມ່ນຫຍັງເປັນຫຍັງ. ແຕ່ວ່າເຫດເກີດຂຶ້ນໃນເມືອງຈີນ ທະຫານອອກມາເຕັມຖະໜົນ ການເຄື່ອນພົນຂົນອາວຸດເຂົ້າກຸງປັກກິ່ງ ເປັນເລື່ອງທີ່ໜ້າຕົກອົກຕົກໃຈເບິດຄົນທັງໂລກ ວ່າມັນເກີດຫຍັງຂຶ້ນ. ສີຈິ້ນຜິງຊິໄປລອດຫຼືບໍ່? ໃນກອງທັບ ໃນໝູ່ທະຫານມີການຕໍ່ຕ້ານລັດຖະບານຢ່າງເລິກໆ. ພວກທີ່ນິຍົມທະຫານນາຍພົນຈາງຫັ້ນນະ ຈາງເສຍຫັ້ນນະ ໝາຍຄວາມວ່າມີຄວາມກັງວົນ ມີຄວາມກັງວົນ ແລ້ວລູກນ້ອງນາຍພົນຈາງເສຍຜູ້ໃກ້ຊິດຫຼາຍກອງພົນ ເຂົາບໍ່ພໍໃຈ ເພາະວ່າທະຫານນີ້ຕໍ່ສູ້ມາຕະຫຼອດຊີວິດ ທຳຄຸນງາມຄວາມດີມາຕະຫຼອດຊີວິດ ບໍ່ໄດ້ໄປຄ້າ ບໍ່ໄດ້ໄປຂາຍ ບໍ່ໄດ້ໄປຫາລາຍໄດ້ລ່ຳລວຍ ແຕ່ກັບກາຍພວກນັກການເມືອງລ່ຳລວຍ ກັບກາຍເຈົ້າເມືອງເຈົ້າແຂວງລ່ຳລວຍ ກັບກາຍພວກຜູ້ນັກການເມືອງລ່ຳລວຍນັ້ນ ເຮັດໃຫ້ທະຫານນັ້ນເຂົາບໍ່ພໍໃຈ. ນີ້ ສ່ວນຫຼາຍທະຫານທາງຊົນນະບົດຍິ່ງທຸກຍິ່ງຍາກ ກິນບໍ່ອີ່ມ ນອນບໍ່ອຸ່ນ ການດູແລເບິ່ງແຍງບໍ່ທົ່ວເຖິງ ເຮັດໃຫ້ທະຫານນັ້ນພາກັນລຸກຮືຂຶ້ນແບບລັບໆ. ຂົນທະຫານເຂົ້າປັກກິ່ງ ທຳທ່າວ່າເຂົ້າໄປປະຕິບັດຕາມຄຳສັ່ງ ທຳທ່າວ່າເຂົ້າໄປປ້ອງກັນສີຈິ້ນຜິງ ແຕ່ທີ່ຈິງແລ້ວ ສີຈິ້ນຜິງບໍ່ໄດ້ສັ່ງໃຫ້ທະຫານເຂົ້າມາປັກກິ່ງ. ແຕ່ທະຫານເຂົ້າມາປັກກິ່ງເຮັດຫຍັງ? ພວກທ່ານກໍຕັ້ງຄຳຖາມວ່າ ມັນເກີດຫຍັງຂຶ້ນ? ໃນໄລຍະທິດສອງທິດມານີ້ ວຸ່ນວາຍສາຍຝົນທີ່ສຸດ. ແລ້ວທຸກສິ່ງທຸກຢ່າງ ຄຳກ່າວຫາ ຄຳຕັດລອນກັນນັ້ນ ມັນຊິເກີດຫຍັງຂຶ້ນ? ມັນຊິເກີດສົງຄາມພາຍໃນບໍ່? ແລ້ວຈີນຈະໄປຍຶດໄຕ້ຫວັນບໍ່? ຊິໄປຍຶດໄຕ້ຫວັນປະຄາຍີ່ປຸ່ນ ຄາອາເມລິກາ. ສະບາຍດີສົມຄິດ. ຄາຍີ່ປຸ່ນ ຄາອາເມລິການະ ແລ້ວທະຫານກໍອ່ອນແອຢູ່ແບບນີ້ ບໍ່ຟັງຄວາມກັນຢູ່ແບບນີ້ແລ້ວ ຖາມວ່າຈີນຈະເຮັດໄດ້ບໍ່? ມັນຊິບໍ່ເກີດສົງຄາມພາຍໃນຂຶ້ນບໍ່? ຣັດເຊຍກໍອ່ອນແອລົງ ຈີນກໍອ່ອນແອລົງ. ປາກົດວ່າກອງທັບນີ້ພໍແລ້ວກັບລະບອບຄອມມິວນິດ ຢາກປົດລະບອບຄອມມິວນິດອອກແລ້ວ ຢາກເຮັດເປັນຄືກອງທັບອາເມລິກາແລ້ວ. ກອງທັບອາເມລິກາມີເງິນ ແລະ ບໍ່ມີໃຜລົງໂທດ ບໍ່ມີໃຜໃສ່ຄວາມ ບໍ່ມີໃຜມາກົດດັນກອງທັບອາເມລິກາ ມີແຕ່ກຽດສັກສີ ກິນອີ່ມນຸ່ງອຸ່ນ ທະຫານກໍມີຄຸນນະພາບ. ທະຫານກໍມີຄຸນນະພາບ ແລະ ຊີວິດການເປັນຢູ່ກໍດີ ສະຫວັດດີການກໍດີ ໄປບ່ອນໃດກໍມີຄົນເຄົາລົບ. ທະຫານຈີນຢາກເປັນແບບທະຫານອາເມລິກາ ມີການສືບຖາມກັບອາເມລິກາ ມີການປະຊຸມກັບອາເມລິກາ ເລື່ອງທະຫານ ເລື່ອງແລກປ່ຽນກັນ. ສີຈິ້ນຜິງຢ້ານ ຢ້ານທະຫານເຫຼົ່ານີ້ເຮັດແບບອາເມລິກາ ຢ້ານປ່ຽນແປງລະບອບການປົກຄອງ ສີຈິ້ນຜິງຈຶ່ງປິດ ບີບ ເຫັນບໍ່? ແລ້ວກ່າວຫາໃສ່ວ່າ ເອົາຄວາມລັບໄປຂາຍໃຫ້ອາເມລິກາວ່າຊັ້ນ. ນີ້ ຄວາມຢ້ານຂອງພວກອຳນາດຜະເດັດການ ຂຶ້ນໜາວເທົ່າໃດ ຂຶ້ນສູງເທົ່າໃດຍິ່ງໜາວ ຂຶ້ນສູງເທົ່າໃດຍິ່ງອັນຕະລາຍ ຢູ່ນານເທົ່າໃດກໍຍິ່ງອັນຕະລາຍ ແບບບັກໂປຕີນ. ຄັນແມ່ນລົງຕັ້ງແຕ່ວ່າສະໄໝທີໜຶ່ງ ທີສອງໄປແລ້ວ ລົງໄປແລ້ວໄປເລີຍຫັ້ນນະ ປູຕິນກໍນອນກິນຕະຫຼອດຊີວິດກໍບໍ່ໝົດເງິນ ມີຄວາມສຸກຕະຫຼອດຊີວິດ. ແຕ່ຕອນນີ້ນອນບໍ່ຫຼັບແລ້ວ ປູຕິນກໍໄດ້ ສີຈິ້ນຜິງກໍນອນບໍ່ຫຼັບແລ້ວ. ລູກເມຍຊິເປັນຈັ່ງໃດ ກູເປັນຫຍັງໄປນີ້ນະ? ຄັນເຂົາຈັບກູນີ້ນະ ສີຈິ້ນຜິງຖາມເດ້ ຄັນເຂົາຈັບຕົວເອງນີ້ ລູກເມຍກໍຊິຖືກທຸບຕີທໍລະມານ. ເລີຍເອົາຈັດການທະຫານໄວ້ກ່ອນ ຈັດການທະຫານຜູ້ເລັກຜູ້ນ້ອຍສອງຄົນທຳອິດກໍບໍ່ເປັນຫຍັງ ປົດໄປສີ່ຫ້າຄົນກໍບໍ່ເປັນຫຍັງ ບາດປົດໄປເປັນ 10 ໄດ້ບາດນີ້ ທະຫານເຂົາລະແວງໄດ້ບາດນີ້ ເຂົາລະແວງວ່າສີຈິ້ນຜິງນີ້ເຈດຕະນາປິດບັງແນວໃດແນວໜຶ່ງ ສີຈິ້ນຜິງພະຍາຍາມຢາກລ້າງບາງທະຫານ ເພື່ອຢ້ານຍຶດອຳນາດໄດ້ບາດນີ້ ເຂົາເວົ້າແບບນັ້ນໄດ້ບາດນີ້ ນີ້. ແລ້ວປະເທດລາວເຮົາເດ ທະຫານລາວເຮົາເດ ປູກຜັກກິນຢູ່ຫັ້ນບໍ? ຂ້າພະເຈົ້າເຫັນທະຫານລາວປູກຜັກ ຕັກນ້ຳຂີ້ໄປຫົດ. ຂໍໂທດເດີພີ່ນ້ອງ ເວົ້າຄວາມບໍ່ສຸພາບ. ທະຫານລາວຕັກນ້ຳຂີ້ໄປຫົດຜັກ ຂ້າພະເຈົ້າໄປເບິ່ງໃນວິດີໂອ ແລ້ວກໍເອົາຜັກມາກິນ. ສະບາຍດີນ້ອງລັດດາວອນ. ທະຫານລາວອຶດຢາກຂະໜາດນັ້ນເດ້ ບໍ່ຄືທະຫານອາເມລິກາເດ້. ທະຫານອາເມລິກາຜູ້ໜຶ່ງນີ້ນະ ໄປເຮັດເປັນທະຫານ 10 ປີ ກິນເບ້ຍບຳນານເລີຍ ມີເງິນກິນຕະຫຼອດຊີວິດ ມີການມີງານດີ ມີສະຫວັດດີການດີ. ສະບາຍດີປະຢູນ. ແລ້ວໄປຕະຫຼາດໄປຊື້ຫຍັງ ພາສອບພາສີກໍບໍ່ໄດ້ເສຍທະຫານ. ນີ້ ເຂົາໃຫ້ໂອກາດຫຼາຍຢ່າງໃດ໋ທະຫານ. ຜູ້ໃດເປັນທະຫານຜ່ານເສິກນີ້ ພາສີບໍ່ໄດ້ເສຍ. ໄປຊື້ຂອງນີ້ພາສີກໍຫຼຸດ ບໍ່ໄດ້ເອົາດອກ ບໍ່ໄດ້ເອົາພາສີ. ມັນມີສະຫວັດດີການແບບນັ້ນໃດ໋ທະຫານ. ທະຫານອາເມລິກາມີຄວາມໄດ້ປຽບກວ່າທຸກທະຫານໃນໂລກນີ້. ຜູ້ໃດເປັນທະຫານອາເມລິກາ ທັງມີກຽດສັກສີ ທັງມີສະຫວັດດີການດີ ຜູ້ໃດກໍຢາກເປັນ. ໄປເບິ່ງແມ້ ຈ່າໂອໄປເປັນທະຫານອາເມລິກາຫັ້ນນະ ບໍ່ແມ່ນບຳນານແລ້ວບໍຫຼືຍັງ? ໄປຖາມລາວແມ້ ຄົນໄທຄົນລາວ ແຊັດຖາມຈ່າໂອແມ້ ວ່າທະຫານອາເມລິກາມັນດີຂະໜາດໃດ? ໃຜຊິບໍ່ຢາກເປັນ? ຂະໜາດຈ່າໂອຢູ່ຊຽງໃໝ່ ຢູ່ລຳປາງພຸ້ນນະ ຍັງມາສະໝັກເປັນທະຫານອາເມລິການະ ຄິດເອົາ. ສະບາຍດີຕ້າ. ຍ້ອນຫຍັງ? ກໍຍ້ອນສະຫວັດດີການມັນດີ ຍ້ອນລະບົບເຂົາດີ. 29 ປີລຸງ ລູກນ້ອຍເຮົານະ ບຳນານແບບໄດ້ເດືອນລະ 7000 ນັ້ນ. ຂະໜາດລູກຊາຍອາມິໂກະອາຍຸ 29 ປີຍັງໄດ້ບຳນານ ໄດ້ເງິນເດືອນ ເຫັນບໍ່? ມັນດີບ່ອນນັ້ນແຫຼະ. ໃຜຊິບໍ່ຢາກເປັນທະຫານອາເມລິກາ? ດັ່ງນັ້ນ ພວກທະຫານລາວຢູ່ປະເທດລາວນະ ຖາມວ່າຢາກເປັນທະຫານລະບົບອາເມລິກາບໍ່? ທີ່ພວກລາວເຮົາເມືອຊິຈັດການໃຫ້ເປັນທະຫານແບບລະບົບອາເມລິກາ. ໃຫ້ຄິດເບິ່ງສະໄໝກ່ອນນະ ທະຫານກອງທັບໄດ້ 2500 ຂ້າພະເຈົ້າໄດ້ 6900 ທະຫານລ້າໄດ໋ນີ້ໄດ໋ ທະຫານນ້ອຍໆໄດ໋ໄປເຂົ້ານະ. ປີ 1968 ຂ້າພະເຈົ້າໄປເປັນທະຫານທິມ ອາຍຸກໍຍັງນ້ອຍຢູ່ ຍັງເປັນນັກຮຽນຢູ່ ມາເປັນ 3 ເດືອນ ຍາມພັກວາກັງ ພັບປຶບ ເດືອນ 6 ຂ້າພະເຈົ້າໄປໂລດ ເດືອນ 9 ເດືອນ 10 ກໍມາເຂົ້າຄືນ ມາຮຽນຄືນ ໄດ້ 6900 ກີບ. ທະຫານກອງທັບໄດ້ 2900 ມັນລື່ນກັນຂະໜາດໃດ? ຂະໜາດວ່າບໍ່ແມ່ນກອງທັບອາເມລິກາໄດ໋ນະ ພຽງຕັ້ງແຕ່ວ່າອາເມລິກາຝຶກໃຫ້ຊື່ໆ ກໍຍັງມີເງິນເດືອນດີ. ແລ້ວຄົນລາວເຮົານີ້ປັດຈຸບັນນີ້ນະ ຖ້າວ່າຄົນລາວຕ່າງປະເທດກັບເມືອຊ່ອຍບ້ານເມືອງນີ້ນະ ທີ່ມັນເປັນປະຊາທິປະໄຕແລ້ວນີ້ນະ ທະຫານລາວຊິໄດ້ເງິນເດືອນເທົ່າໃດ? ຂ້າພະເຈົ້າຊິເລືອກທະຫານ ແນະນຳໃຫ້ເລືອກທະຫານ ເອົາຄົນໄດ້ມາດຕະຖານ ເອົາຄົນມີຄວາມຮູ້ ແລ້ວໃຫ້ເງິນເດືອນດີ ໃຫ້ເປັນທະຫານອາຊີບ ໃຫ້ເປັນທະຫານສຳລອງ ໃຫ້ເປັນທະຫານວິຊາການ ໃຫ້ເປັນທະຫານເທັກໂນໂລຢີ ໃຫ້ເປັນທະຫານຮູ້ຈັກກົດໝາຍບ້ານເມືອງ ນີ້ ແລະເງິນເດືອນດີ ພໍກິນພໍໃຊ້ ບຳນານດີ ສະຫວັດດີການດີ. ບໍ່ຢາກໄດ້ບໍ ລູກຫຼານລາວນີ້ນະ? ຫຼືພວກເຈົ້າຢາກເປັນທະຫານເກີບແຕະ ກິນເຂົ້າແຫ້ງ ໄປເບິ່ງໃນໝໍ້ແກງໃນຖ້ວຍ ມີຈິຫຼໍ່ສອງສາມໂຕ ທະຫານເປັນ 10 ຕຳແຈ່ວຈິຫຼໍ່ສອງສາມໂຕ ຈ້ຳແປະໆ ເອົາຈິຫຼໍ່ສີ່ຫ້າໂຕມາຕຳປົ່ນ ຜັກກະຈັກຜັກພິສັງ ດຶກມາໃນປ່າ ເດັດມາຈັກລ້າງບໍ່ລ້າງກິນ. ທະຫານລາວ ຊີວິດຂອງທະຫານລາວມັນອັບຈົນປານນີ້ພຸ້ນບໍ ພີ່ນ້ອງ? ລັດຖະບານມັນຫູໜວກຕາບອດປານນັ້ນພຸ້ນບໍ ພີ່ນ້ອງ? ນີ້ ລະເປັນຫຍັງຈັ່ງເປັນແບບນັ້ນ? ສະບາຍດີເທັນປະຊາ. ແນ່ ທະຫານລາວນີ້ມີກະຈິງ ແຕ່ໄປເປັນຂຶ້ນກັບແກວພຸ້ນບໍ? ເປັນຫຍັງລາວບໍ່ເປັນທະຫານລາວເອງ? ເປັນຫຍັງຈັ່ງໄປຂຶ້ນກັບແກວ? ເປັນຫຍັງຈັ່ງໄປຟັງການເມືອງແກວ? ເປັນຫຍັງບໍ່ແມ່ນການເມືອງລາວ? ເປັນຫຍັງຈັ່ງໄປຮັບໃຊ້ເຂົາ? ກໍໄດ້ວ່າທະຫານລາວກໍປົກປ້ອງປະເທດລາວ. ແມ່ນແລ້ວ ມັນອອກຮ້ອນອອກລົນ. ຄວາມຈິງນະ ມັນຢ້ານ ມັນຮັບບໍ່ໄດ້. ແຕ່ວ່າແນວໃດກໍຕາມ ເຮົາຕ້ອງສົ່ງຄວາມຈິງອອກໄປໃຫ້ເຂົ້າເຖິງຫົວໃຈຄົນ. ໜຸ່ມລາວໃນປະເທດລາວນັ້ນນະ ພວກເຈົ້າຕ້ອງໃຊ້ຄາລົມ, ພວກເຈົ້າຕ້ອງໃຊ້ຈິດຕະວິທະຍາ. ລຸງໄດ້ເວົ້ານີ້ ຊິໄປເອົາຄວາມເວົ້າລຸງບໍ່ໄດ້ໃດ໋, ເຂົາບໍ່ເອົາໃດ໋. ເຮົາໄປແລ້ວເຮົາຕ້ອງໄປປ່ຽນໃດ໋. ຍ້ອງເພິ່ນງາມສາກ່ອນ, ຍ້ອງເພິ່ນດີສາກ່ອນ, ຊົມເຊີຍເພິ່ນສາກ່ອນ. ພວກຫຼານຕ້ອງເຮັດຈັ່ງຊັ້ນໃດ໋, ຕ້ອງມີຈິດຕະວິທະຍາໃດ໋. ຊົມເຊີຍ ບັດທ້າຍລົງມາກໍ ແຕ່ວ່າ ຖ້າເປັນແບບນັ້ນ ຖ້າເປັນແບບນີ້ ມັນຊິດີ. ນີ້ ໃຜໃຫ້ລຽນຫຼາຍແທ້ ນິໄສຂອງສົງວະນີ້. ກະຈັ່ງຊັ້ນແຫຼະ ມັນເປັນກອງທັບທຳທີ່ເຂົາສົ່ງອອກມາ. ດັ່ງນັ້ນໃຫ້ຄົນລາວໃນອາເມລິກາຕື່ນ. ເປັນຫຍັງເຂົາຈັ່ງເຮັດແບບນີ້? ເພາະວ່າເຂົາຮູ້ວ່າອາເມລິກາຈະຈັດການແກວ ທາງການທະຫານ ແລະ ການເມືອງ ເຂົາຊິຈັດການ. ມັນຢ້ານທັງຈີນ ຢ້ານທັງອາເມລິກາ. ຄັນຢ້ານອາເມລິກາ ພັດຄ້າຂາຍກັບອາເມລິກາ. ດັ່ງນັ້ນຄົນລາວນັ້ນນະ ຮູ້ຈັກວ່າແກວຂົ່ມເຫງ ແກວປົກຄອງຄົນລາວບ້ານ.